ວາລະທີ 9 ພິຈາລະນາ ແລະ ອະນຸມັດການລະດົມທຶນຜ່ານການອອກຫຸ້ນກູ້ທີ່ຕະຫຼາດຕ່າງປະເທດ ເພື່ອໃຫ້ບໍລິສັດສາມາດຊອກຫາແຫຼ່ງທຶນ ໂດຍຜ່ານການລະດົມທຶນຜ່ານການອອກຈຳໜ່າຍຫຸ້ນກູ້ທີ່ຕະຫຼາດຕ່າງປະເທດ ເພື່ອມາຊຳລະຄືນໜີ້ສິນເດີມທີ່ຈະຄົບກຳນົດໃນປີ 2026 2027 ລວມທັງຫຸ້ນກູ້ ແລະ ຫຼື ເງິນກູ້ ແລະ ຫຼື ເພື່ອມາລົງທຶນໃນການຂະຫຍາຍທຸລະກິດໃຫ້ນັບມື້ນັບເຕີບໃຫຍ່ ຕະຫຼອດເຖິງຄ່າໃຊ້ຈ່າຍສົມຄວນສະເໜີ ໃຊ້ຈ່າຍທົ່ວໄປໃນການດຳເນີນທຸລະກິດຂອງບໍລິສັດ ລວມເຖິງເງິນໝູນວຽນຂອງບໍລິສັດ. ດັ່ງນັ້ນ, ບໍລິສັດເຫັນສົມຄວນສະເໜີກອງປະຊຸມພິຈາລະນາອະນຸມັດແຜນການລະດົມທຶນ ຜ່ານການອອກຈຳໜ່າຍຫຸ້ນກູ້ທີ່ຕະຫຼາດຕ່າງປະເທດ, ເຊິ່ງມີລາຍລະອຽດດັ່ງນີ້: ຈຳນວນວົງເງິນບໍ່ເກີນ 300 ລ້ານໂດລາສະຫະລັດ ຫຼື ທຽບເທົ່າໃນສະກຸນເງິນອື່ນໆ. ອັດຕາດອກເບ້ຍ ແລະ ອາຍຸຂອງຫຸ້ນກູ້ແມ່ນຂຶ້ນກັບຜົນການຈັດອັນດັບຄວາມໜ້າເຊື່ອຖືຂອງບໍລິສັດ ແລະ ໄລຍະເວລາທີ່ສະເໜີຂາຍຫຸ້ນໃນແຕ່ລະຄັ້ງ ແລະ ສະເໜີກອງປະຊຸມມອບອຳນາດໃຫ້ສະພາບໍລິຫານຂອງບໍລິສັດ ແລະ ຫຼື ຜູ້ທີ່ໄດ້ຮັບມອບໝາຍຈາກບຸກຄົນດັ່ງກ່າວ ເປັນຜູ້ມີອຳນາດໃນການພິຈາລະນາ ແລະ ດຳເນີນວຽກງານກ່ຽວກັບການອອກຈຳໜ່າຍຫຸ້ນກູ້ດັ່ງນີ້: ພິຈາລະນາ ແລະ ກຳນົດວົງເງິນທີ່ຈະອອກຈຳໜ່າຍຫຸ້ນກູ້, ເປີດເຜີຍຂໍ້ມູນ, ຕິດຕໍ່ການໃຫ້ຂໍ້ມູນ, ດັດແກ້, ເພີ່ມເຕີມ, ເຈລະຈາ, ຕົກລົງ, ລົງນາມ, ການສົ່ງມອບຄຳຮ້ອງຕ່າງໆ, ສັນຍາ ແລະ ຫຼື ເອກະສານຕ່າງໆທີ່ຈຳເປັນ ແລະ ກ່ຽວຂ້ອງກັບການອອກຈຳໜ່າຍຫຸ້ນກູ້ໃຫ້ແກ່ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ລວມທັງຕະຫຼາດຫຼັກຊັບລາວ, ໜ່ວຍງານລັດຖະບານ ແລະ ຫຼື ອົງການຂອງລັດ ຫຼື ນິຕິບຸກຄົນ ຫຼື ບຸກຄົນໃດທີ່ກ່ຽວຂ້ອງຄັດເລືອກ, ແຕ່ງຕັ້ງ, ຖອດຖອນບໍລິສັດທີ່ປຶກສາ, ຜູ້ຈັດຈຳໜ່າຍຫຼັກຊັບ, ຜູ້ຮັບປະກັນການອອກຈຳໜ່າຍຫຼັກຊັບ, ທີ່ປຶກສາກົດໝາຍ, ຕົວແທນຊຳລະ, ຕົວແທນອື່ນ ແລະ ຫຼື ບຸກຄົນອື່ນໆທີ່ຈຳເປັນ ແລະ ກ່ຽວຂ້ອງໃຫ້ແກ່ການດຳເນີນທຸລະກຳຈົນສຳເລັດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ຜູ້ຖືຫຸ້ນພິຈາລະນາຮັບຮອງການລະດົມທຶນຜ່ານການອອກຫຸ້ນກູ້ທີ່ຕະຫຼາດຕ່າງປະເທດ ໃນວົງເງິນບໍ່ເກີນ 300 ລ້ານໂດລາສະຫະລັດ. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິໂດຍຄະແນນສຽງຫຼາຍກວ່າສອງສ່ວນສາມຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ ແລະ ມີຫຸ້ນລວມກັນຢ່າງໜ້ອຍ 80 ສ່ວນຮ້ອຍຂອງຈຳນວນຫຸ້ນທີ່ຖອກແລ້ວທັງໝົດ. ຂໍເຊີນທ່ານປະທານສືບຕໍ່ວາລະ. ຂອບໃຈ. ຖ້າຫາກບໍ່ມີທ່ານໃດເນາະ ມີຄຳຖາມແລ້ວ, ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາອະນຸມັດການລະດົມທຶນຜ່ານການອອກຫຸ້ນກູ້ທີ່ຕະຫຼາດຕ່າງປະເທດ. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າສອງສ່ວນສາມຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ ແລະ ມີຫຸ້ນລວມກັນຢ່າງໜ້ອຍ 80 ສ່ວນຮ້ອຍຂອງຈຳນວນຫຸ້ນທີ່ຖອກແລ້ວທັງໝົດ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າເນາະ, ກະຖ້າວ່າມີຄຳຖາມຄຳເຫັນທີ່ບໍ່ເຫັນດີເນາະ, ກະລຸນາຍົກບັດຂຶ້ນ. ສຳລັບບັນດາທ່ານທີ່ເຂົ້າຮ່ວມປະຊຸມແບບອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ເຈົ້າ, ຂໍເຊີນ. ການນັບຄະແນນສຽງສຳເລັດ, ຂ້າພະເຈົ້າຂໍປະກາດຜົນການນັບຄະແນນດັ່ງນີ້. ກ, ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມເຫັນດີ 32 ທ່ານ, ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ຂ, ຈຳນວນສຽງຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມເຫັນດີເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ແລະ ເທົ່າກັບ 87.86 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ດັ່ງນັ້ນ, ຂ້າພະເຈົ້າຂໍສະຫຼຸບວ່າກອງປະຊຸມມີມະຕິເປັນເອກະພາບ ອະນຸມັດການລະດົມທຶນຜ່ານການອອກຫຸ້ນກູ້ທີ່ຕະຫຼາດຕ່າງປະເທດດ້ວຍຄະແນນສຽງ ຄືຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມເຫັນດີທັງໝົດ 32 ທ່ານ, ເທົ່າກັບ 87.86 ສ່ວນຮ້ອຍຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ເຈົ້າ, ຖ້າບໍ່ມີຄຳຖາມອື່ນແລ້ວເນາະ, ຂ້າພະເຈົ້າຂໍຈະແຈ້ງທີ່ປະຊຸມຊາບວ່າ ໃນຕອນທ້າຍຂອງການປະຊຸມໃນມື້ນີ້ ຈຳນວນຜູ້ຖືຫຸ້ນເຂົ້າຮ່ວມປະຊຸມດ້ວຍຕົວເອງມີຈຳນວນ 22 ທ່ານ, ໃນນີ້ມີຜູ້ຖືຫຸ້ນເຂົ້າຮ່ວມປະຊຸມແບບອອນລາຍຈຳນວນສີ່ທ່ານ, ຖືຫຸ້ນລວມກັນເນາະ 16,268,617 ຫຸ້ນ ແລະ ມີຜູ້ຕາງໜ້າເຂົ້າຮ່ວມປະຊຸມແທນຜູ້ຖືຫຸ້ນຈຳນວນ 10 ທ່ານ, ຖືຫຸ້ນລວມກັນ 1 ຕື້ເນາະ 459 ລ້ານ 224,955 ຫຸ້ນ, ລວມທັງໝົດເທົ່າກັບ 87.86 ສ່ວນຮ້ອຍຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ທ້າຍສຸດນີ້ ຂ້າພະເຈົ້າອີກເທື່ອໜຶ່ງເນາະ ຂໍຂອບໃຈບັນດາທ່ານຜູ້ຖືຫຸ້ນທຸກທ່ານທີ່ເຂົ້າຮ່ວມກອງປະຊຸມໃນມື້ນີ້ ແລະ ຂໍອວຍພອນໄຊແດ່ບັນດາທ່ານຜູ້ອຳນວຍການ, ຄະນະບໍລິຫານບໍລິສັດ, ຜູ້ຖືຫຸ້ນ ແລະ ບັນດາແຂກທີ່ມີກຽດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ.